ບໍ່? ສະບາຍດີພີ່ນ້ອງ ມື້ນີ້ກັບມາພົບພໍ້ກັບຄຳພູ ອ່ອນມະນີວົງ ຄືເກົ່າເດີພີ່ນ້ອງ ແລະ ກັບວິຊາການລຸ້ນຮຽນຈົບກະເສດຢູ່ປາກເຊເຮົາ ລາວບົກ. ມື້ນີ້ຂ້າພະເຈົ້າມີເລື່ອງທີ່ຈິງມາເລົ່າໃຫ້ພີ່ໃຫ້ນ້ອງຟັງເນາະ ກ່ຽວກັບຊີວິດທີ່ຂ້າພະເຈົ້າເຄີຍຜ່ານຊີວິດອັນໂຊກໂຊນມາ. ແລະ ອັນນີ້ຂ້າພະເຈົ້າເລົ່າເລື່ອງຈິງເລີຍ ອັນນັ້ນບໍ່ໄດ້ຕັດຕໍ່ ບໍ່ໄດ້ເອົາມາໃສ່ ບໍ່ໄດ້ຫາມາໃສ່ວ່າ ຄວາມໝາຍວ່ານະ ອັນນີ້ຄືເລົ່າເລື່ອງຈິງເນາະ ກ່ຽວກັບເດັກນ້ອຍໄຫ້ກາງຄືນເດີ. ຂ້າພະເຈົ້າຊິເລົ່າກ່ຽວກັບເດັກນ້ອຍໄຫ້ກາງຄືນນະ. ຄືລູກຫຼານທີ່ເກີດໃໝ່ນະພີ່ນ້ອງ ນັບແຕ່ອາຍຸ 1 ປີ 2 ປີ 3 ປີ ຫາ 6 ປີ ປະມານນີ້ ປະມານນີ້. ແລະ ລູກຫຼານບາງຄົນນະໄຫ້ບໍ່ຢູ່ບໍ່ເຊົານະ ແລະ ພໍ່ແມ່ບາງຄົນກໍເອົາໄປໂຮງໝໍວ່າລູກບໍ່ສຳບາຍຈັ່ງຊັ້ນຈັ່ງຊີ້ນະ ກໍໃຫ້ກິນຢາວ່າມັນບໍ່ສຳບາຍຈັ່ງຊັ້ນຈັ່ງຊີ້. ແຕ່ວ່າພີ່ນ້ອງນະ ພີ່ນ້ອງຄົນລາວເຮົາບໍ່ ຫຼືວ່າກໍຄົນລາວນີ້ເອົາ ອັນທີ່ນັບຖືສາສະໜາພຸດເຮົານີ້ນະ ແຕ່ວ່າຢ່າມອງຂ້າມທາງເລື່ອງໄສຍະສາດເດີພີ່ນ້ອງເດີ. ຄືຂ້າພະເຈົ້າໄດ້ເຫັນຕົວຈິງແຕ່ຄາວຍັງນ້ອຍແຕ່ກີ້ນະ ສະໄໝແຕ່ກີ້ເນາະ ຂ້າພະເຈົ້າຊິເລົ່າໄປຈັກໜ້ອຍ ການຊີວິດຕົວຈິງຂອງຂ້າພະເຈົ້າແຕ່ກີ້ນະ. ສະໄໝແຕ່ກີ້ພໍ່ຂ້າພະເຈົ້າເຄີຍເປັນຊ່າງໄຟຟ້າເນາະ ພໍ່ຂ້າພະເຈົ້າເຄີຍພາໄປຢູ່ດຳລົງຊີວິດຢູ່ເມືອງປາກເຊເນາະ ແຕ່ກີ້ສະໄໝຂ້າພະເຈົ້າຍັງນ້ອຍໆຫັ້ນນະ ແລ້ວໄປຢູ່ອັນອີ່ຫຍັງເຂົາວ່າໄປຢູ່ຄອນໂດນະ ອັນຊັ້ນສອງຊັ້ນສາມນະ ແຕ່ວ່າໂຕຊັ້ນນັ້ນເປັນຊັ້ນທີ່ຮ້າງອີ່ຫຼີວ່າຊະ ທີ່ພໍ່ພາໄປຢູ່ຫັ້ນນະ. ບາດນີ້ໃນເມື່ອອີ່ພໍ່ພາໄປຢູ່ຈັ່ງຊັ້ນແລ້ວເນາະ ກໍຂ້າພະເຈົ້ານະ ນອນກາງຄືນວ່າຊະ ນອນກາງຄືນນະ ມືນຕາຂຶ້ນມາແລ້ວເຫັນຢູ່ໃນຕານະພີ່ນ້ອງ ເປັນແມ່ຍິງສູງໆວ່າຊະ ນຸ່ງກະໂປງ ກະໂປງອັນຊິລຳກໍບໍ່ລຳນະພີ່ນ້ອງ ກະຜົມອັນປະມານພຽງບ່າ ກະສູງຢູ່ໃນອັນຕີນມຸ້ງນະ ອັນນີ້ຈິງພີ່ນ້ອງ. ເຂົາເຈົ້າໄດ້ເຫັນຈັ່ງຊັ້ນ ໄຫ້ວ່າຊະ ໄຫ້ບໍ່ຢູ່ບໍ່ເຊົາເລີຍພີ່ນ້ອງ ໄຫ້ເລີຍນະ. ຄັນວ່າຊິບອກອີ່ພໍ່ອີ່ແມ່ເວລານັ້ນ ຂ້ອຍເພິ່ນຍັງນ້ອຍນະ ອາຍຸຊິປະມານ 7-8 ປີແຫຼະ ບອກພໍ່ບອກແມ່ບໍ່ໄດ້ ຄືລັກສະນະມີແນວອຳນີ້ນະ ຂ້ອຍກໍໄດ້ແຕ່ໄຫ້ ໄຫ້ເລີຍພີ່ນ້ອງ. ອີ່ແມ່ຕີວ່າຊະ ຕີວ່າມຶງໄຂ້ບໍ່ ຈັ່ງຊີ້ ແລ້ວບາງເທື່ອອີ່ແມ່ກໍລຸກຂຶ້ນມາເອົາຢາມາໃຫ້ກິນ ທັງໆທີ່ຂ້ອຍບໍ່ໄດ້ໄຂ້ ແຕ່ວ່າຂ້ອຍໄຫ້ວ່າຊະ. ກໍເປັນຫຍັງຈັ່ງໄຫ້ ເພາະວ່າມັນເຫັນຢູ່ໃນຕານະ ເດີພີ່ນ້ອງເດີ ໃຫ້ພິຈາລະນາໄປນຳກັນວ່າ ລູກຫຼານໄຫ້ກາງຄືນນະ ກໍບໍ່ໄດ້ແມ່ນວ່າມັນບໍ່ສຳບາຍເດ້ພີ່ນ້ອງ ແຕ່ວ່າຢ່າມອງຂ້າມທາງເລື່ອງໄສຍະສາດ ແນວຕາບໍ່ເຫັນນະພີ່ນ້ອງ ເດີພີ່ນ້ອງເດີ. ບັດນີ້ຂ້າພະເຈົ້າຊິເລົ່າໄປອີກ ອັນຍັງທັນໄດ້ຈົບພີ່ນ້ອງ. ແລ້ວແຕ່ລະຄືນນະ ຂ້າພະເຈົ້າໄດ້ນອນນະ ນອນໄປລະກໍບໍ່ແມ່ນເຫັນແຕ່ຄືນດຽວພີ່ນ້ອງ ເຫັນຄູ່ໆຄືນວ່າຊະ ອັນແມ່ຍິງສູງໆ ກະໂປງລາມໆຫັ້ນນະ. ຄືຕອນຫົວຄ່ຳນີ້ ຂ້າພະເຈົ້ານອນເລິກໆ ປະມານ 11 12 ໂມງ ຂ້າພະເຈົ້າມັກອັນປວດເບົາຫຍັງ ກໍມືນຕາມາກໍເຫັນແມ່ຍິງ ແລ້ວກໍຖ້າວ່າເຫັນລະ ຂ້າພະເຈົ້າກໍໄຫ້ໂລດໃດ໋ ໄຫ້ ອີ່ແມ່ຕີວ່າຊະ ວ່າຂ້ອຍສໍ້ກາງຄືນຊັ້ນນັ້ນ ອັນນັ້ນ ກໍຍ້ອນຫຍັງໄຫ້ ມັນເຫັນຢູ່ໃນຕາພີ່ນ້ອງ. ບາດນີ້ມີຄືນໜຶ່ງ ອັນໃຫ້ພີ່ນ້ອງໃຫ້ນ້ອງຟັງນີ້ເດີ ມີຄືນໜຶ່ງນະ ແມ່ຍິງຜູ້ທີ່ມາຢືນຢູ່ຕີນມຸ້ງຫັ້ນນະ ເພິ່ນຢູ່ກາງຄືນນະ ພັດເອົາແມວມານຳພີ່ນ້ອງ ແມວລຳໃນໂຕໃຫຍ່ຢືນພຽງແອວນີ້ ທີ່ປະມານພຽງແອວຄົນນີ້ນະ ໜວດຊ່ຳນິ້ວ ໜວດຊ່ຳນິ້ວມືອອກຈາກສົບມັນນະ. ໃນເມື່ອຂ້ອຍເຫັນຈັ່ງຊັ້ນ ຂ້ອຍແຮ່ງໄຫ້ເພີ່ມວ່າຊະ ໄຫ້ອີ່ຫຼີໂລດເດ້ ໄຫ້ເທົ່າອີ່ແມ່ຕີແຮງຄືນັ້ນ. ອີ່ແມ່ຄິດວ່າຂ້ອຍເປັນຄົນສໍ້ພໍ່ສໍ້ແມ່ນະ ແທ້ຈິງລະ ຂ້າພະເຈົ້າກໍບໍ່ຢາກສໍ້ພໍ່ສໍ້ແມ່ດອກ ແຕ່ວ່າມັນເຫັນລະມັນຢ້ານນະ ສະໄໝນັ້ນຍັງນ້ອຍແຕ່ກີ້ນະ. ອັນນັ້ນຈະວ່າເດັກນ້ອຍເຫັນໃນຕາ ເປັນຫຍັງຈັ່ງບໍ່ກ້າບອກພໍ່ບອກແມ່? ຄືຂ້າພະເຈົ້າຊິສະຫຼຸບສັ້ນໆວ່າ ມີແນວອຳ ມີແນວບໍ່ໃຫ້ບອກ. ຜີອຳເນາະ. ເອີ ແມ່ນໆ ກໍບໍ່ແມ່ນວ່າອຳດອກ ວິຊາການ ເປັນແບບວ່າເຮົາເຫັນແລ້ວ ເຮົາບໍ່ມີຄວາມສາມາດບອກຜູ້ໃຫຍ່ໄດ້ຫັ້ນນະ. ແຕ່ວ່າເຮົາເຫັນແຕ່ເຮົາຜູ້ດຽວ ແຕ່ວ່າຜູ້ອື່ນບໍ່ເຫັນນຳຫັ້ນນະ. ແລະຄວາມໝາຍວ່າເຮົາຮູ້ແຕ່ເຮົາຜູ້ດຽວ ແຕ່ວ່າຜູ້ອື່ນບໍ່ຮູ້ນຳ. ເຮົາສະແດງສື່ໃຫ້ພີ່ໃຫ້ນ້ອງເຫັນ ໃຫ້ພໍ່ໃຫ້ແມ່ຮັບຮູ້ນຳ ກໍມີແຕ່ໄຫ້. ເດີ ມີແຕ່ໄຫ້ເທົ່ານັ້ນ ເປັນສິ່ງບັນດົນບັນດານໃຈວ່າ ເຮົາເຫັນຢູ່ໃນຕາຜູ້ດຽວຫັ້ນນະ. ຄືພໍ່ແມ່ບາງຄົນຜູ້ທີ່ເຂົາເຂົ້າໃຈເດັກນ້ອຍວ່າ ໂອ້ ມັນເຫັນຈັ່ງຊັ້ນຊີ້ ກໍພໍ່ແມ່ບາງຄົນກໍເອົາເຂົ້າວັດເຂົ້າວາ ເອົານ້ຳມົນຫຍັງມາໃສ່ ແລ້ວກໍໃຫ້ ກໍສິ່ງທີ່ເຮົາເຫັນຢູ່ໃນພາບດວງຕາ ມັນກໍຄ່ອຍສະຫຼາຍ ຫ່າງຫາຍໄປນະ. ແລະບາງພໍ່ແມ່ເນາະ ອັນນີ້ຂ້ອຍຂໍໂທດເດີພີ່ນ້ອງ ອັນນີ້ບໍ່ແມ່ນວ່າເວົ້າລົບຫຼູ່ພໍ່ແມ່ເດີ. ບາງພໍ່ແມ່ນະ ບໍ່ເຊື່ອໃນໂຕນີ້ນະ ກໍມີແຕ່ວ່າລູກສໍ້ຕີວ່າຊະ ແລ້ວກໍ ຫຼືວ່າພາລູກໄປໂຮງໝໍຊັ້ນຈັ່ງຊີ້. ກໍນັ້ນແຫຼະ ຈະວ່າ ຂ້າພະເຈົ້າຢາກຢ້ຳອີກມື້ໜຶ່ງນະ ຢ່າມອງຂ້າມໂຕນີ້ເດີພີ່ນ້ອງ ຢ່າມອງຂ້າມໂຕທາງດ້ານຕາບໍ່ເຫັນນີ້ນະ ຢ່າມອງຂ້າມທາງດ້ານສາສະໜາວ່າຊະ. ຖ້າວ່າລູກສໍ້ ລູກໄຫ້ກາງຄືນບໍ່ຢູ່ບໍ່ເຊົາ ກໍຄວນເອົາເຂົ້າວັດເຂົ້າວາບໍ່ ໄປຫາໝໍ ເອົາເຄື່ອງປ້ອງກັນ. ຂ້າພະເຈົ້າກໍບໍ່ຮູ້ດອກ ຕ້ອງເດີນສາຍໂຕນີ້ໄປນຳ ແລ້ວກໍປົວໄປນຳຫັ້ນນະ ເບິ່ງ ກວດໄປນຳ ປົວໄປນຳ. ແຕ່ວ່າເວົ້າເລື່ອງວິທະຍາສາດກັບໄສຍະສາດນີ້ກໍໃຫ້ໄປຄຽງຄູ່ກັນພີ່ນ້ອງ ປະໂຕໜຶ່ງ ໂຕໃດໂຕໜຶ່ງບໍ່ໄດ້ນະພີ່ນ້ອງເດີ. ອັນນີ້ຄືຂ້າພະເຈົ້າໄດ້ມາເລົ່າເລື່ອງຈິງຂອງຂ້າພະເຈົ້ານະ ໄດ້ເຫັນຈິງ ແລ້ວກໍເລົ່າຈິງໃຫ້ພີ່ໃຫ້ນ້ອງຮູ້ວ່າຊະ. ອັນນີ້ພີ່ນ້ອງ FC ຄົນໃດນະ ໄດ້ຍິນວ່າ ໄດ້ຮັບຮູ້ວ່າຂ້າພະເຈົ້າເລົ່າເລື່ອງຈິງສູ່ຟັງນີ້ ຖ້າວ່າຄົນວ່າພິຈາລະນາໄປນຳກັນເນາະພີ່ນ້ອງເນາະ. ອັນນີ້ຂ້າພະເຈົ້າເລົ່າມານີ້ຄືເລື່ອງຈິງ ສິ່ງທີ່ເຈົ້າເຫັນເນາະ ພີ່ນ້ອງເນາະ. ອັນນີ້ຄືເລື່ອງຈິງອີ່ຫຼີວ່າຊະ. ຄືຂ້າພະເຈົ້າເລົ່າຜ່ານໆມານັ້ນແຫຼະ ອັນນີ້ບໍ່ໄດ້ວ່າເອົາມາເພີ່ມມາແຕ່ງໃສ່ ອັນນີ້ເລື່ອງເກີດຈາກຊີວິດຈິງຂອງຂ້າພະເຈົ້າ ແລະແມ່ນໃຜບໍ່ຮູ້ນຳ ແມ່ນໃຜກໍບໍ່ເຫັນນຳ. ອັນນີ້ຄືເລື່ອງຈິງທີ່ຂ້າພະເຈົ້າເອົາມາເລົ່າສູ່ພີ່ສູ່ນ້ອງຟັງ. ເອົາ ສຸດທ້າຍກໍຂໍຂອບໃຈເດີພີ່ນ້ອງ FC ພີ່ນ້ອງຢູ່ທຸກມຸມທຸກໝ່ອງທຸກແຈ ບໍ່ວ່າຈະຢູ່ຕ່າງປະເທດ ຫຼືພາຍໃນປະເທດ. ໂດຍ ບໍ່ວ່າແຕ່ຢູ່ຕ່າງປະເທດ ຫຼືພາຍໃນປະເທດນະ ຕິດຕາມຮັບຊົມ. ແຕ່ວ່າຜູ້ໃດຕິດຕາມຄລິບຄຳພູ ອ່ອນ ມະນີວົງນີ້ ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ໂຊກໃຫ້ໝານ ແລ້ວກໍເອົາເລື່ອງຈິງຂ້າພະເຈົ້າໄປພິຈາລະນາເດີພີ່ນ້ອງເດີ. ອ້າວ ຂໍຂອບອົກຂອບໃຈຫຼາຍ. ອ້າວ ບາຍບາຍພີ່ນ້ອງ. ມື້ນີ້ກໍຊິມາຝາກຊ່ອງເນາະ ຊ່ອງເຮົາກຳລັງເຮັດໃໝ່ໆຊະ. ຊ່ອງເຮົາກໍຄື ຄຳໄມ ແກ້ວໂພໄຊເນາະ. ຝາກຕິດຕາມ ຝາກກົດໄລກົດແຊເດີພີ່ນ້ອງ. ຈົບເນາະ. ໂດຍ.